ສະບາຍດີທຸກຄົນນະ ບັນຍາກາດເວລາໄປທ່ຽວຢູ່ນີ້ເນາະ ເວລາຕອນແລງ ເວລາໄປທ່ຽວແຖວເຊັນທຣັນພລາຊາ ແຖວຂ້າງໆ ກັບຕົງຂ້າມກັບສວນລຸມພິນີທຸກຄົນ. ເອົາບັນຍາກາດຕອນແລງມາໃຫ້ພີ່ໆເພື່ອນໆທຸກຄົນດູເບິ່ງເນາະ ວ່າບັນຍາກາດດີສ່ຳໃດ ວ່າໜ້າໄປທ່ຽວບໍ່ ໜ້ານັ້ນບໍ່. ບັນຍາກາດດີແຮງທຸກຄົນເອີຍ ໜ້າໄປທ່ຽວ ຜູ້ໃດມີຄູ່ມີຫຍັງກໍພາກັນໄປເດີ. ຝາກພີ່ໆເພື່ອນໆຄົນໄທ ຫຼືວ່າຄົນລາວ ໃຫ້ຜ່ານເຫັນຄລິບນີ້ກໍຢ່າລືມຝາກທັກທາຍພູດຄຸຍກັນໄດ້ເດີທຸກຄົນ. ຝາກກົດຕິດຕາມໃນແຟນເພຈໃຫ້ຜູ້ຂ້າແດ່ເດີ. ຕອນນີ້ກໍເຂົ້າສູ່ 1580 ກວ່າຄົນແລ້ວທຸກຄົນ. ຝາກຕິດຕາມ ຝາກເປັນກຳລັງໃຈໃຫ້ຜົມດ້ວຍນະຄັບ ທີ່ລົງຄລິບສະໝ່ຳສະເໝີໃຫ້ທຸກຄົນເບິ່ງ ລົງຄລິບເລື້ອຍໆ ໃຫ້ສະໝ່ຳສະເໝີ ໃຫ້ໜ້າເບິ່ງ ໃຫ້ໜ້າຊົມເດີທຸກຄົນ ໃຫ້ທຸກຄົນເບິ່ງເດີທຸກຄົນ. ຝາກເປັນ ນີ້ຊິມາແນະນຳບ່ອນທ່ອງທ່ຽວເນາະທຸກຄົນ ວ່າມັນໜ້າທ່ຽວ ໜ້າໄປຊົມສ່ຳໃດເນາະທຸກຄົນ. ຜູ້ໃດມີຄູ່ມີແຟນກໍພາແຟນພາເພື່ອນ ຫຼືວ່າໝູ່ຄູ່ຄອບຄົວໄປທ່ຽວໄດ້ທຸກຄົນເລີຍ. ບັນຍາກາດດີມາກເລີຍແຖວນີ້ນະ. ພິກັດກໍບໍ່ໃກ້ບໍ່ໄກເນາະພີ່ນ້ອງ ແຖວຕົງຂ້າມກັບສວນລຸມພິນີພີ່ນ້ອງເອີຍ. ພາກັນໄປທ່ຽວໄດ້ເດີ. ອັນນີ້ຂ້ອຍໄປທ່ຽວມາແລ້ວ ມື້ນີ້ຮອບສອງເດ້. ມື້ວານນີ້ກໍໄປເທື່ອໜຶ່ງ ອັນນີ້ກໍຮອບສອງທີ່ຂ້ອຍໄປທ່ຽວ ໄປຜູ້ດຽວມື້ນີ້ນະ. ມື້ວານນີ້ໄປກັບແຟນກັບໝູ່ ມື້ວານນີ້ນະ ກໍເລີຍມາຖ່າຍບັນຍາກາດ ຖ່າຍມຸມນ້ຳຕົກນັ້ນໃຫ້ເບິ່ງເນາະທ່ານຜູ້ຊົມ. ນ້ຳຕົກເຂົາເຈົ້າເປີດລົງມາ ໂອ້ ຕົກແຮງ ຖ່າຍພາບຖ່າຍຫຍັງກໍງາມເລີຍ. ຢ່າເພິ່ງຢ່າເບື່ອໜ່າຍກັນເດີທຸກຄົນ ຢ່າເພິ່ງຢ່າລຳຄານກັນເດີ. ຂ້ອຍກະເປັນມືໃໝ່ ຄຣີເອເຕີມືໃໝ່ເນາະ ກໍຕ້ອງຂະຫຍັນລົງຄລິບລົງອັນນັ້ນໃຫ້ເພິ່ນ AI ເພິ່ນດັນໃຫ້ແດ່ຫັ້ນນະ. ຂະຫຍັນໄວ້ເປັນສິ່ງທີ່ດີເດີ ເພິ່ນວ່າ ທ່ານຜູ້ຊົມເອີຍ. ຂະຫຍັນໄວ້ ເຮົາຫາເງິນໃນອາກາດເດ້. ເຫັນເພື່ອນໆພີ່ໆທຸກຄົນທີ່ເຄີຍເຂົາເຈົ້າໄດ້ ແລ້ວດີໃຈນຳເຂົາເຈົ້າເດ້ ເຂົາເຈົ້າໄດ້ເປັນເທົ່າໃດຫັ້ນນະ. ຈຳນວນເງິນກໍໜ້າຈະຫຼາຍຢູ່ທຸກຄົນທີ່ເພິ່ນໄດ້ມານະ. ເຫັນພີ່ໆເພື່ອນໆທຸກຄົນທີ່ເພິ່ນປະສົບຄວາມສຳເລັດຫັ້ນນະ ມາກ່ອນຫັ້ນນະ ຂ້ອຍກໍຢາກລອງຍ່າງຕາມຮອຍພີ່ໆເພື່ອນໆເພິ່ນນັ້ນວ່າຊິໄດ້ນຳເພິ່ນຫັ້ນນະ. ກໍໄດ້ກໍຍັງບໍ່ອັນນັ້ນດອກ ກໍຊິໄດ້ກໍຍັງດົນ. ກໍເຮົາກໍບໍ່ເປັນຫຍັງ ພະຍາຍາມລົງຄລິບສະໝ່ຳສະເໝີ. ຄລິບນີ້ກໍອາດຊິຍາວຈັກໜ້ອຍເນາະພີ່ນ້ອງເນາະ ເພາະວ່າຖ່າຍເຖິງເຕີບ ປະມານໜ້າຈະ 7 ນາທີກວ່າ 7 ນາທີກັບ 34 ວິ ໜ້າຍາວຢູ່. ຢ່າເພິ່ງຢ່າເບື່ອໜ່າຍກັນເດີ. ອັນນີ້ກໍບໍ່ມີຫຍັງຫຼາຍເນາະ. ຂອບຄຸນທີ່ພີ່ໆເພື່ອນໆທີ່ຕິດຕາມໃນແຟນເພຈຂ້ອຍເນາະ. ຂອບຄຸນຫຼາຍໆທີ່ຕິດຕາມຂ້ອຍ ສົງສານ ແຕ່ວ່າຊັບພອດຂ້ອຍຢູ່ໃນແຟນເພຈຂ້ອຍເນາະ. ຂ້ອຍກໍຂອບຄຸນຫຼາຍໆ. ຂ້ອຍກໍບໍ່ມີຄຳທີ່ວ່າຂອບຄຸນຫຍັງເນາະ ມີແຕ່ວ່າຂໍໃຫ້ພີ່ໆເພື່ອນໆ ສຸຂະພາບແຂງແຮງ ລ່ຳລວຍ ຄິດສິ່ງໃດຂໍໃຫ້ສົມ ຂ້ອຍກໍອັນນັ້ນບໍ່ທັນປານໃດຫັ້ນນະ ອວຍພອນບໍ່ເກັ່ງປານໃດ ທີ່ຂາດໆເຂີນໆແດ່ຈັກໜ້ອຍ ບໍ່ເຄີຍໃຫ້ຄຳອວຍພອນໃຫ້ຜູ້ໃດມາກ່ອນຫັ້ນນະ.